ສະບາຍດີ, ຂ້າພະເຈົ້າ ອານົນ ແກ້ວວົງສີ, ມື້ນີ້ຊິມາແກ້ແບບບ້ານກ່ຽວກັບກົດເກນການສະທ້ອນແສງເນາະ. ເຊິ່ງວ່າບົດໂຈດເຮົາມີຢູ່ວ່າ ເພິ່ນໃຫ້ຮູບອານຟາເນາະ ເທົ່າ 45 ອົງສາ ກໍຄືໃຫ້ແວ່ນສອງແວ່ນແມ່ນບໍ່? ໃຫ້ແວ່ນສອງແວ່ນ ໃຫ້ແວ່ນອຽງສອງແວ່ນປະກອບກັນເປັນມຸມ 45 ອົງສາເນາະ ແລ້ວເອົາວັດຖຸຈິງອັນໜຶ່ງມາຕັ້ງໄວ້ຢູ່ເຄິ່ງກາງຂອງໜ້າແວ່ນທັງສອງ ຢູ່ໜ້າແວ່ນທັງສອງນີ້ນະ ຢູ່ເຄິ່ງກາງຂອງໜ້າແວ່ນທັງສອງນີ້. ແລ້ວສິ່ງທີ່ເພິ່ນຢາກຮູ້ກໍຄືວ່າ ເພິ່ນຢາກຮູ້ວ່າເມື່ອວັດຖຸຈິງຕົວນີ້ມາຕັ້ງໄວ້ຢູ່ໜ້າແວ່ນທັງສອງນີ້ນະ ແລ້ວມັນຈະເກີດມີຈັກຮູບຂຶ້ນມາເນາະ. ສະນັ້ນ ເຮົາຈະມາສ້າງແຕ່ຮູບ ອັນນີ້ກໍຄືຮູບທີ່ເຮົາແຕ້ມມາແລ້ວເນາະ. ເຮົາຈະມາສຶກສາເນາະ ເຮົາຈະກຳນົດຕົວນີ້ເປັນລັດສະໝີແສງໂຕທີໜຶ່ງເນາະ ແລ້ວກຳນົດຕົວນີ້ເປັນລັດສະໝີແສງໂຕທີສອງ. ອັນນີ້ເປັນແວ່ນໂຕທີໜຶ່ງ ແລະ ຕົວນີ້ເປັນແວ່ນໂຕທີສອງເນາະ. ເຮົາຈະມາສຶກສາເນາະ ລັດສະໝີແສງໂຕທີໜຶ່ງກ່ອນເນາະ. ເຮົາຈະສ້າງລັດສະໝີແສງໂຕທີໜຶ່ງເຂົ້າໄປຕັດສາກກັບໜ້າແວ່ນໂຕທີໜຶ່ງ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນຂຶ້ນຢູ່ຫຼັງແວ່ນໂຕທີໜຶ່ງນີ້ ເຮົາຈະໝາຍເບິ່ງ A1 ເນາະ. ແລ້ວຫຼັງຈາກນັ້ນ ເຮົາຈະສາຍລັດສະໝີແສງຮອດເຂົ້າໄປຕັ້ງສາກກັບ ສາຍລັດສະໝີແສງຮອດເຂົ້າໄປຕັ້ງສາກກັບໜ້າແວ່ນໂຕທີສອງ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນຂຶ້ນຢູ່ຫຼັງແວ່ນໂຕທີສອງນີ້ ເຮົາຈະໝາຍເບິ່ງ A2. ແລ້ວຫຼັງຈາກນັ້ນ ສາຍລັດສະໝີແສງຮອດເຂົ້າໄປຕັ້ງສາກກັບໜ້າແວ່ນໂຕທີໜຶ່ງ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນຂຶ້ນຢູ່ຫຼັງແວ່ນໂຕທີໜຶ່ງນີ້ ຈະໝາຍເບິ່ງ A6 ເນາະ. ເຮົາເຫັນວ່າ A6 ນີ້ມັນຕັ້ງສາກກັບຫຼັງແວ່ນໂຕທີສອງເນາະ, ສະນັ້ນເຮົາຈະສາຍລັດສະໝີແສງຮອດເຂົ້າໄປຕັ້ງສາກກັບຫຼັງແວ່ນໂຕທີສອງ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນຂຶ້ນຢູ່ຫຼັງແວ່ນໂຕທີສອງນີ້ ໝາຍເບິ່ງ A7 ເນາະ. ອັນນີ້ເຮົາສຶກສາສະເພາະລັດສະໝີແສງໂຕທີໜຶ່ງເນາະ. ບາດນີ້ເຮົາຈະມາສຶກສາລັດສະໝີແສງໂຕທີສອງເນາະ ກໍຄືຈາກວັດຖຸອັນເກົ່າເນາະ. ບາດນີ້ເຮົາຊິມາສ້າງລັດສະໝີແສງຮອດເຂົ້າໄປຕັ້ງສາກກັບໜ້າແວ່ນໂຕທີສອງ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນຂຶ້ນຢູ່ຫຼັງແວ່ນໂຕທີສອງນີ້ ເຮົາຈະໝາຍເບິ່ງ A5 ເນາະ. ແລ້ວຫຼັງຈາກນັ້ນ ເຮົາເຫັນວ່າ A5 ນີ້ມັນຕັ້ງສາກກັບແວ່ນໂຕທີສອງເນາະ. ແລ້ວຈາກນັ້ນເຮົາຈະສາຍລັດສະໝີແສງຮອດເຂົ້າໄປຕັ້ງສາກກັບໜ້າແວ່ນໂຕທີໜຶ່ງເນາະ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນຂຶ້ນຢູ່ຫຼັງແວ່ນໂຕທີໜຶ່ງນີ້ ເຮົາຈະໝາຍເບິ່ງ A3. ແລ້ວຫຼັງຈາກນັ້ນ ເຮົາຈະສາຍລັດສະໝີແສງຮອດເຂົ້າໄປຕັ້ງສາກກັບຫຼັງແວ່ນໂຕທີສອງ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນຂຶ້ນຢູ່ຫຼັງແວ່ນໂຕທີສອງນີ້ ເຮົາໝາຍເບິ່ງ A4. ເຫັນວ່າ A4 ນີ້ມັນຕັ້ງສາກກັບຫຼັງແວ່ນໂຕທີສອງເນາະ, ເຮົາຈະຕ້ອງສາຍລັດສະໝີແສງຮອດເນາະ ເຂົ້າໄປຕັ້ງສາກກັບຫຼັງແວ່ນໂຕທີໜຶ່ງ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນຂຶ້ນຢູ່ຫຼັງແວ່ນໂຕທີໜຶ່ງ ແລ້ວໄປເຕັງກັບ A7 ເນາະ. ອັນນີ້ເປັນຈຸດສິ້ນສຸດເນາະ ເປັນ A7 ເນາະ ມັນເຕັງກັນຢູ່ນີ້. ແລ້ວກໍລະນີເຮົາມາແທນໃສ່ສູດເນາະ ກໍລະນີເພິ່ນໃຫ້ກໍຄືວ່າມຸມອານຟາ 45 ອົງສາເນາະ ເຮົາມາແທນໃສ່ສູດຈະໄດ້ເຈັດຮູບເນາະ.